ສະບາຍດີທຸກຄົນ ມື້ນີ້ກໍຊິເຫັນຄົນຫຼາຍນີ້ເດີ ຢູ່ຖຽງນານີ້ ຕີກັນເດ້ ນີ້ ມື້ນີ້ເຮັດ ຈັກຕົວໃດເປັນຕົວໃດ ຕອນນີ້ເປັນເວລາ 4 ໂມງແລງເນາະ ເຮັດພິທີເອີ້ນຂວັນໃຫ້ແມ່ເພິ່ນ ພໍ່ເພິ່ນກໍໄດ້ໄປຫາຄົນມາ ເພາະວ່າພິທີເອີ້ນຂວັນມັນຕ້ອງໄດ້ໄປຫາຄົນມາເນາະ ຫ້າຄົນ ຫົກຄົນ ເຈັດຄົນ ອັນນີ້ນ້າບ່າວເພິ່ນຂັບລົດໄຖຢູ່ເຮືອນມາ ນີ້ແຫຼະ ຂາເມືອຂ້ອຍຊິໄດ້ນັ່ງລົດໄຖເມືອນຳເພິ່ນ ເພິ່ນວ່າມາລົດໄຖກໍຄາຂີ້ຕົມເພິ່ນວ່າ ຂາເມືອຂ້ອຍກໍຊິໄດ້ນັ່ງລົດໄຖເມືອນຳເຂົາເຈົ້າແຫຼະພີ່ນ້ອງ ຄົນເຕັມລົດເດ້ ມາບ້ານນີ້ຍັງບໍ່ ເພາະລົດຈັກກໍມີຊາວແພນ ແລ້ວກໍມີກັບແມ່ພອຍໄຊ ກັບພອຍໄຊນັ່ງເມືອ ຂ້ອຍກັບມິວກີ້ຊິໄດ້ນັ່ງລົດໄຖເມືອນຳ ພີ່ເຈກັບແມ່ກໍມາ ຄັນຫ້າເດ້ ຄັນຫ້າກໍແຕ່ງແລ້ວ ດອກໄມ້ກໍເຕັມມາຫາ ດຽວສ່ວນວ່າເປັນຫຍັງຈັ່ງເອີ້ນຂວັນ ດຽວທ້າຍຄລິບເນາະ ທ້າຍຄລິບເມືອເຮືອນຂ້ອຍຈັ່ງຊິເລົ່າ ເພາະວ່າເພິ່ນເຮັດພິທີເອີ້ນຂວັນແລ້ວ ເພິ່ນກໍຊິມາຜູກແຂນໃຫ້ແມ່ຢູ່ນີ້ ແລ້ວກໍຊິເມືອ ເມືອກໍຈັ່ງຊິເວົ້າໃຫ້ຟັງວ່າ ເປັນຫຍັງຕ້ອງເຮັດພິທີເອີ້ນຂອກເອີ້ນຂວັນຫັ້ນນາ. ພຸ້ນແຫຼະ ເອີ້ນຂວັນໄປ ເອີ້ນບ່ອນອັນຢູ່ນາລຸ່ມບ່ອນຄັນພາຍທີ່ຊຸມຂ້ອຍດູດໄມ້ພຸ້ນແຫຼະ ດູດໄມ້ທີ່ບ່ອນຂ້ອຍເວົ້າວ່າເຂົາເຈົ້າອັນນັ້ນໄມ້ຫັ້ນແຫຼະ ຄົນແລ່ນລົດຄືສະຕາຍນີ້ ກະເຕັງແລ່ນດູ ຄວັນກຸ້ມໂລດປານນີ້ ຄວັນກຸ້ມ ໂອ້ຍ ເບິ່ງເຕັ້ນໂດດໆບໍ່ ຄົນລະຊິຕົກລົດເນາະ ຄົນໜັກມັນຈະໄດ້ຊິເຕັ້ນຢູ່ ຄັນເຕັງແລ່ນນະ ຄົນໃນລົດ ທາງຍາກ ດຽວຊິຂາກັບຊິຖ່າຍໃຫ້ພີ່ນ້ອງເບິ່ງ ແບັດກໍຊິເບິດເນາະພີ່ນ້ອງ ປວດໃຈຢູ່ ແບັດກໍຊິເບິດເລີຍ ເມື່ອຖ່າຍທາງລົດໃຫ້ເບິ່ງ ລົດຊິຄາຂີ້ຕົມກໍບໍ່ຈັກ ໂອ້ຍ ສາວໂອນີ້ລາວອ້ວນໂພດ ບໍ່ໄດ້ກິນເຂົ້າກິນນ້ຳໃດ ອ້ວນລົມ ບໍ່ໄດ້ກິນເຂົ້າ ເວົ້າຟັງໃຫ້ມັນຈົບແດ່ ອ້ວນລົມ ເຂົ້າຍັງບໍ່ໄດ້ກິນເຂົ້າຈັກຄຳ ຍັງວ່າອ້ວນ ໄປຫາໝໍ ເອົ້າ ຍັງຢູ່ຜູ້ອີກສອງຄົນ ມາຍ່າງມາບ່ອນ ລາວຢູ່ນານີ້ນະ ລາວຍ່າງມາ ດຽວໄປເບິ່ງພິທີການນຳກັນເນາະທຸກຄົນ ຢູ່ໄຮ່ນາຢູ່ລຸ່ມພຸ້ນແຫຼະ ໄກໆ ຜູ້ເດັກນ້ອຍຖ່າຍຢູ່ຖຽງເດີລູກເດີ ທາງເປື້ອນນີ້ນະ ເປື້ອນຫັ້ນແຫຼະ ຂະໜາດຝົນບໍ່ຕົກສອງມື້ແລ້ວໄດ໋ນີ້ ຝົນຕົກຄູ່ມື້ແຕ່ເກົ່າແຮງກະເຕັກແລ້ວ ມັນຕົກຄູ່ມື້ຄູ່ມື້ຫະ ອັນນີ້ມັນຕົກສອງມື້ ມັນກໍເປື້ອນຫັ້ນແຫຼະ ທາງແຕ່ຂີ້ຕົມ ໂອ້ ຈັກຄົນພໍ່ເພິ່ນຫາມາ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເປັນ 10 ຄົນພຸ້ນແຫຼະ ແປດເກົ້າຄົນເດ້ ສາວແພນ ສາວແພນກໍນັ່ງລົດໄຖອອກມານຳຫຼັງ. ມັນຈັ່ງໄຫວ ຂອງໃນພິທີທຸກຄົນ ອັນນີ້ກໍມີໄຂ່ ມີຂະໜົມ ມີໝາກກີບກອກຢາ ອີ່ຫຍັງສາລະພັດ ຂັນຫ້າ ຕົ້ມໄກ່ເຮົາບໍ່ໄດ້ເອົາໄປຕິ ເອົາໄປຫັ້ນແຫຼະ ໄປ ໄປ ໄປຫັ້ນເນາະ ໄປເຮົາກໍນັບໝອກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຕົກແລ້ວ ຜູ້ເຖົ້າ ຜູ້ເຖົ້າທີ່ເພິ່ນພາເຮັດ ເຮັດເນາະທຸກຄົນ. ຂ້ອຍເຮັດໄປເອີ້ນເທິງມື້ລະຄືບໍ່ໄດ້ຖືຫຍັງ ກະຈັກແລ້ວ ເຈົ້າບໍ່ແຕ່ງ ນັບມຶງຫາ ໃສ່ປາທູນໄປແຕ່ງກໍບໍ່ເຫັນໜ້າໃດໆເນາະ ໄຂ່ໄດ້ຕົ້ມບໍ່ ເຈົ້ານອນຂຶ້ນຫຼາຍບໍ່ຈັກບໍ່ ບໍ່ໂຊ ຂ້ອຍບອກໃຫ້ນັ່ງສະມາທິ ໂອ້ຍ ສະມາທິກໍສະມາທິ ເວົ້າຄືເວົ້າ ຄືແມ່ເຖົ້ານີ້ບອກກໍເວົ້າ ຈົ່ມທີ່ນອນກໍຄາບຢູ່ ໄປໆໆ ຄູ່ມື້ ນັ່ງສະມາທິນະ ເຈົ້າໄດ້ນັ່ງໃຫ້ຂ້ອຍເບິ່ງເດີ ໄປໃດ ນັ່ງສະມາທິຢູ່ນີ້ນັ່ງ ໄດ້ບໍ່ 5 ນາທີນັ່ງຫາ ມື້ໜຶ່ງສາມເວລາ ຕົ້ມໄກ່ຫາຢູ່ໃນໃສ ບອກເຄີຍກໍບອກແລ້ວ ລູກມາແລ້ວຖືເອົານະ ເຮີ້ຍ ນັ່ງສະມາທິລະຄິດ ຕັ້ງນະໂມສາມຈົບກ່ອນແລ້ວເດີ ພະພຸດ ພະທຳ ພະສົງ ເຈົ້າຂອງບໍ່ໄດ້ໄປເນາະ ແມ່ເພິ່ນຊິຢູ່ຖຽງ ອີ່ຫຼ້າຢູ່ນຳໃຫຍ່ໂອເດີ ໄມ່ໃຊ່ນະພໍ່ອີເລີ ໂອ້ຍ ພໍ່ອີເລີ ຂັນຫ້າເຂົານະ ນີ້ໆໆ ຄືນີ້ບໍ່ ອັນປະຕິບັດນີ້ ຄົນຫຼາຍ ເຊົ້າ ທ່ຽງ ແລງ ຖ້າເມືອກໍນັ່ງລົດໄຖອັດກັນເມືອອີກ ຄົນຫຼາຍ ເຄີຍກໍບອກກັນແລ້ວ ເຄີຍບອກບໍ່ ມາຈັກໜ່ອຍ ໄປເອີ້ນຂວັນມາຈັກໜ່ອຍ ຊິສອນຈັກໜ່ອຍ ອັນປະຕິບັດທຳນີ້ນະ ຊິເອົາເປັນບັນລຸເປັນໂສດາບັນເນາະ ໂສເນາະ ຜູ້ໄປປົງນຳລາວ ໃສ ມາ ມາແລ້ວບໍ່? ລອງລຸ່ມສຸດເລີຍ ແຄມຫ້ວຍທຸກຄົນ ປັກໄດ້ ສະຫຼາມໃຫ້ປາຢູ່ ໃຊ້ກັບຫ້ອງມາເດ້ ແປນລະເທີດ ບໍ່ໃຫ້ງົວໄຕ່ເດ້ ສະຫຼາມໃສ່ ເກັບເຂົ້າໃຊ້ຍັງຢູ່ພຸ້ນ ມັນເຖົ້າແລ້ວພຸ້ນ ກິນນ້ຳ ນ້ຳແລ້ວ ແລ້ວກໍຍື່ນເຫຼົ້າໃຫ້ ເຫຼົ້າກໍໄດ້ເອົາ ອັນນີ້ເຮັດຫົວກະໄດຂ້າມໃຫ້ເພິ່ນເດ້ພີ່ນ້ອງ ມີເຮືອ ມີຫົວກະໄດຂ້າມ ແລ້ວກະຢູ່ກົ້ນຄັນພາຍນີ້ມັນຈະມີຫ້ວຍ ຢູ່ຝັ່ງຫ້ວຍຂ້າງໜ້າກໍມີຫົວກະໄດຂ້າມອັນໜຶ່ງ ຫົວກະໄດຕາມພິທີ ໄດ້ໃສ່ໃນຂັນ ມີຂັນຫ້າ ເອົາກ້ອງໄຂໜ່ວຍແລ້ວມາຕອນ ມາໄຖມາຕອນເອົາຢູ່ເຈົ້າ ໄກ່ຕົວໜຶ່ງ ຂວັນຫາ ສົ່ງຄືນມາແລ້ວເຮີ້ຍ ສົ່ງຄືນມາແລ້ວ ມີແນວມາປ່ຽນ ໄລ່ແນວເຮັດ ຊິໝອກອ່ະ ໄມ້ຜູ້ຂາຍແລ້ວ ມາຕັດ ມາຖອນເອົາແລ້ວນີ້ ຜູ້ເງິນ ນີ້ໄປຈັບ ຜົວບໍ່ດີແລ້ວ ຢ່າເອົາເຮືອພາຍມັນໄປຍາກ ຢູ່ຫັ້ນແລ້ວ ຈັບເຄັ່ງໆ ຢູ່ຫັ້ນແລ້ວ ເຮັດພິທີເນາະພີ່ນ້ອງ ເຮືອອີໂຕຕະຕາດໄປພຸ້ນ ໂອ້ ແລ່ນລອງລົງໄປ ພຸ້ນແຫຼະ ເນາະ ປາຄໍພຸ້ນເນາະ ບ່ອນທີ່ເຈົ້າເຄີຍຢູ່ເຄີຍເຊົາພຸ້ນແຫຼະ ລູກຫຼານສ້າງຢູ່ສ້າງກິນ ກໍໃຫ້ເຂົາຢູ່ດີມີແຮງແລ້ວ ຊິໄປເຮັດພຽງວ່າຊິເຈົ້າກໍຮູ້ແຈ້ງຕາໃສ ອາຍບ້ານອາຍເມືອງເຂົາໄດ້ ນັບຖືລືໜ້າ ໄປບາດນີ້ ເບິ່ງເອົານີ້ ເບິ່ງ ມືມາເທົ່າ ຄົບເອງເດີ ເບິ່ງດູ ງາມບໍ່? ເບິ່ງດູມາເທົ່າ ງາມ ໃຫ້ຈານເບິ່ງ ໃຫ້ອ່າວເບິ່ງ ມັນຢາກເມືອອີ່ຫຼີເນາະ ໄດ້ບາດດຽວເນາະ ເອົາອີກຈານ ບໍ່ ກໍບາດດຽວກໍໄດ້ ບາດດຽວກໍໄດ້ ໄດ້ ຢາກແລ້ວ ຢາກເມືອແລ້ວ ເພິ່ນເມືອແລ້ວ ເມືອແລ້ວຫັ້ນ ພຽງຂັນ ເອົ້າ ເພິ່ນບໍ່ໄດ້ເອົາດອກ ອັນນ່າ ຫາຜ້າ ເດ້ ຫາ ບໍ່ໄດ້ຫາມາກໍໄປຫາ ໄປແລ້ວ ເບິ່ງຊິທັບໄຂ່ ນ້ຳບໍ່ໃສ່ບໍ່ກິນ ນ້ຳຂວດໃຫຍ່ຫັ້ນ ເຫຼົ້າກໍມີນີ້ ໄປໄດ້ຊິກິນ ນ້ອງ ໃສ່ມິວກີ້ເດ້ ຢ່າຫຍຸ້ງ ກໍລົງມັນຊຸດແລ້ວ ຢ່າຫຍຸ້ງ ລະວັງກິ້ງຕົກ ຜ້າໄຂ່ນັ້ນເອົາມາທາງເຮົາໜ້ອຍໜຶ່ງເດີ ເບ້ຍ ຜ່າເຄິ່ງ ແທງຕາມ ວ່າ ເຈົ້າກໍຜ່າຕິ ກໍຕັດໃຫ້ແຫຼະ ເອົາໄປ ໄປກັນຄົນລະເຄິ່ງແລ້ວ ເມືອບັດນີ້ ໄປ ບາດນີ້ ໄປເມືອບັດນີ້ ອ້າວ ກິນເຂົ້າໄປ ເອົາ ເມືອ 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 ອຸ້ມ ເອົາແມ່ ໃນໃສແຫຼະ ເມືອລະບໍ່ ເອົາເຕະໃສ່ລູກລະຫັ້ນ ເອົາເຕະ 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 ເມືອ ເອົາແມ່ພອນພາຍໃສ່ບາດ ເມືອແລ້ວບັດນີ້ພີ່ນ້ອງເອີຍ ເອີ້ນຂວັນແລ້ວ ເມືອແລ້ວ ເມືອແລ້ວ ໂອ້ຍ ມາເດີແມ່ໂອ້ຍ ເມືອເຮືອນຍາຍຊານເດີ ເອົາຕະຫຼິວ ຢ້ຽວ ອັນນີ້ພຸບລົງເຮີ້ຍ ນອນກໍໃຫ້ຫຼັບ ໃຫ້ ນອນກໍໃຫ້ຫຼັບໄດ້ ມື້ນີ້ບໍ່ແມ່ນຊິເອົາໄມ້ມາຄ້ຳຕົງຄ້ຳຕາໄດ້ບໍ່ ໄດ້ເດີບັດນີ້ເດີ ໃຫ້ນອນຫຼັບ ໃຫ້ກິນເຂົ້າແຊບ ນອນຫຼັບ ສີໝອກ ເມືອ ເມືອ ຂໍໂຕກິນກ່ອນນະ ສີໝອກ ສີໝອກມາຢ້ຳກ່ອນເລີຍ ເຮັດນ້ອງພາໃຫ້ເນາະ ອະພອນ ອະ ເສັດພິທີກໍຊິເອີ້ນຊື່ເນາະ ເອີ້ນຊື່ຂອງເພິ່ນເມືອເດີ ເບເອີຍ ເມືອເຮືອນເມືອຊານເດີ ບັດນີ້ ເຜົາ ເຜົາເອົາຫຍັງເນາະ ນີ້ມາກັກໄວ້ບໍ່ໄດ້ເດ້ ລູກຫຼານນີ້ ເຂົາເຮັດສ້າງ ເຮັດກິນເຮັດທານນີ້ແຫຼະ ວັດວາອາຮາມ ເຂົາມາ ເຈົ້າກະ ເຮົາເຂົ້າເຮົານ້ຳ ເຂົາກໍມາສົ່ງມາຍື່ນນີ້ອີກ ໃຫ້ຢູ່ດີມີແຮງ ເດືອນຊິອອກມານີ້ກະ ໝົດເດືອນເຂົາກໍເຮັດເນາະ ນອນບໍ່ຫຼັບ ເອົາທັງແບັດສຳລອງ ມັນບໍ່ໄດ້ມີແບັດສຳລອງ ມີແບັດສຳລອງໃຫ້ມາ ມັນເສື່ອມໝົດແລ້ວ ຊື້ມາແຕ່ເຫິງລະ ໄປສ້າງເສື່ອມ ເສື່ອມຊ້ຳ ມັນເສື່ອມໄວ ເສື່ອມ ກູຂີ້ລຽດເດ້ ກູຊື້ແລ້ວເທື່ອໜຶ່ງ ກູຊື້ໃນຊິໂນຫະ ເບິ່ງ ກູຊິຊື້ ອັນຊື້ພາວເວີແບັງ ກູຊື້ອັນນັ້ນດີກວ່າ ຊື້ຫຍັງ? ໄດ້ຢູ່ເທື່ອໜຶ່ງ ງົກໂຄມມັນແບບ ບັກນີ້ສອງຖານຄືກັນ ງົກໂຄມມັນ ຊື້ພາວເວີແບັງນີ້ໄດ້ຫາຍ ມາຮອດກໍມາຜູກແຂນເອົາພີ່ນ້ອງ ຢຽບມາເດີ ຫົກໂຕນີ້ ຕະນີ້ຕໍ່ໄປ ເລກຫົກໂຕເມື່ອວານ ຕ້ອງແມ່ນ້ຳ ໃຫ້ພໍ່ເຖົ້າມາຜູກກໍໄດ້ມາ ຜູກເພິ່ນນອນບໍ່ຫຼັບຫັ້ນນະ ໃຊ້ໄຜ ອາຈານແກງແຊບໄດ້ 800 ລ້ານລາວ ມາ ພາໄປຜູກມາເດ້ ແມ່ຍ່າ 2,000 ກີບ ຢ່າໄປ ໄປ ເຈກໍຍັງໄດ້ໄປ ໄປ ເຈກໍໄດ້ຜູກແລ້ວ ນາຍແລ້ວ ແຖ ມາຮອດທ່ຽງເອົາມາຜູກແຂນເອົາບັດນີ້ພີ່ນ້ອງເອີຍ. ບໍ່ໃຫ້ປົບປ່ວງລ່ວງໜີແລ້ວ ບາດນີ້ມາຢູ່ກັບເນື້ອກັບຕົວ. ເບິ່ງແລລູກຫຼານນ້ອຍຊິມາເຮັດແບບນີ້ບໍ່ໄດ້ໄດ ເຊະ ເຊະ ດອກແດກ ມາ ມາ ດອກແດກ ມາ ພໍ່ມາ ໄປ ຈະຜ່ານຫະ ອາລີ ຢູ່ຄົນແລກກໍມາເນາະ ຢູ່ທີແລກກໍມາ. ມີແຮງ ໂອ້ ມີເມື່ອຍແລ້ວກໍຂໍເຈ ຢ່າງເອົາຂອງລາວຫົວມັນແດງ. ເອີ ເບິ່ງກິນເນາະ ອັນນີ້ຮະ ໂອ້ ສຸກແລ້ວກໍມີແລ້ວ. ມີກິນໂລດນີ້ ໄກ່ນີ້ ມີກິນໂລດ. ເກັບໝາກນາວໃຫ້ເຂົາເຈົ້າກ່ອນພີ່ນ້ອງ ທັງຜູ້ເຂົາເຈົ້າເກັບເອົາເອງເລີຍ ດຽວຊິເກັບໃຫ້ເຂົາເຈົ້ານຳ. ແມ່ມາເກັບເອົາໝາກນາວກ່ອນ. ດຽວຊິເກັບໄປໃຫ້. ເພາະວ່າອັນສ່ວນມາກແຖວບ້ານເຮົາເຂົາບໍ່ຄ່ອຍມີໝາກນາວດອກ ຫາເອົາໜ່ວຍໃຫຍ່ ມັນກໍອັນນີ້ຍັງບໍ່ອັນນັ້ນດອກ. ບີບເບິ່ງຍັງແຂງໆ. ໂອ້ຍ ໂຕໃດໃຫຍ່ ເອົາໂລດ ມັນຫາກະໃຫຍ່ນະ ໝາກນາວກໍໄດ້ ໂຕໃດມັນໃຫຍ່ໆ ເອົາໂລດຕຶງໆ ໂອ້ ພື້ນ. ໂອ້ ນ້ຳ. ຊິເມືອແລ້ວເດ້ພີ່ນ້ອງ ບັດນີ້ຄ່ຳແລ້ວ ເຮັດພິທີແລ້ວ ໄດ້ໝາກນາວ ໝາກມ່ວງມັນຢາກຮ່ວງແລ້ວ ເຫຼືອສອງສາມໜ່ວຍ. ໂອ້ຍ ມັນກະເບິດແລ້ວ ຍາມນີ້ມັນເນົ່າເບິດແລ້ວ ບໍ່ມີ. ຍາມນີ້ມັນກະເຊົາອອກແລ້ວ. ມັນບິນຫັ້ນແຫຼະ ມັນບິນ ມັນບິນ. ນ້ອງເພິ່ນກະໄດ້ໝາກນາວ ໝາກນາວພີ່ນ້ອງເອີຍ. ພຸ້ນໄປ ໂອ້ ເຕັມລົດໄຖເມືອບັດນີ້ພີ່ນ້ອງເອີຍ. ຂ້ອຍຊິຂຶ້ນນຳແມ່ພອຍໄຊ ວ່າສາວແພນເພິ່ນຊິຂຶ້ນລົດໄຖກັບມິວກີ້. ໄປຂຶ້ນ ລະວັງຕົກເດີລູກເດີ ຈັບມັນເດີແພນ ຢ່າມັນຫງາຍໜ້າ ຂວ້ຳໜ້າລົງຫັ້ນນະ. ເຕັມລົດບັດນີ້. ເຕັມລົດເມືອບັດນີ້ພີ່ນ້ອງ ຂາເມືອ. ທາງພີ້ກໍໄດ້. ລໍອັດຫົວກະເຈົ້າບັດນີ້ພີ່ນ້ອງ ປະ ບໍ່ ຈະໄປກາຍເພິ່ນນະຫັ້ນ ເພິ່ນຊິຮອດຊ້າໄດ໋ລົດໄຖ ແຕ່ໄດ້ບັນຍາກາດດີຫຍັງ ຈັກແຫຼະ. ເຂົາເຈົ້າແວ່ຊະບໍ່ ຂາມາ ຂາມາເຂົາລັດບໍ່? ໝາຍເຖິງວ່າພໍ່ເຮົາ ພໍ່ເຮົາແວ່ລະວະ ຄືບໍ່ເຫັນລະ. ແວ່ຫັ້ນແວ່ໂລດ. ສາວມິວເພິ່ນຢາກນັ່ງລົດໄຖເດ້ພີ່ນ້ອງນະ ສາວແພນກໍຢາກຂຶ້ນລົດໄຖ ເພິ່ນເລີຍຂຶ້ນນຳສາວແພນ. ຊີວິດຂ້ອຍວ່າຊິຂຶ້ນລົດໄຖ ຍິ້ມມ່ວນແລ້ວເນາະ ໜ້າລະລື່ນ. ມາແລ້ວ ມາແລ້ວ ລົດໄຖມາແລ້ວ ເຮົາກໍຮອດ. ບັກເຊເວັນກະບໍ່ມີຄົນຢູ່ເຮືອນ ກໍເລີຍຢ້ານມັນແລ່ນໄປນານຳສາວແພນນຳລົດໄຖ ກໍເລີຍຜູກໄວ້ເນາະ ຜູກໃສ່ໂສ້ໄວ້ ແລ້ວກໍຕໍ່ເຊືອກຍາວໆ ມາ ເພາະວ່າໄປພານຕຸກນ້ຳໃນຕຽງເດີພີ່ນ້ອງ ມັນໂດດຂຶ້ນຕຽງ ມັນໂດດຂຶ້ນຕຽງໄປພານຕຸກນ້ຳແຕກອະຍະ ໄດ້ເສຍຄ່າຕຸກນ້ຳເຂົາອີກແລ້ວ ເສຍຄ່າຕຸກອີກແລ້ວຕ່າງຫາກຫະ. ພານຕຸກນ້ຳຕົກແຕກ ບັກເຊເວັນຫະ ມັນໂດດຂຶ້ນຕຽງຕຸກນ້ຳເຂົາແຕກອະຍະ ເສຍເງິນຄ່າຕຸກເຂົາອີກແລ້ວຫະ ຕ່າງຫາກໄດ້ ບໍ່ກ່ຽວກັບຄ່ານ້ຳ. ນີ້ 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 ມັນໂດດຂຶ້ນຕຽງເດ້ ມັນພານຕັ້ງແຕ່ຕອນນັ້ນກໍບໍ່ຮູ້. ນ້ຳແຕກ. ກູມາເຫັນມັນກອງຢູ່ກັບພື້ນແລ້ວ ຕຸກນ້ຳມັນພັນແຕ່ເຫິງແລ້ວນີ້. ຫຼັງຫະ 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 ລູກຢ່າໂດດລົງ ຫຼັງຊິຫະນະ. ຢ່ານີ້ ເພິ່ນເຮົາກໍມາຮອດພີ່ນ້ອງ. ເອົາໄວ້ນັງ ມັນໂດດລົງນັ້ນ ມັນໂດດ ໂຈມມັນລົງນະ. ກະຈົນຄ່ຳຈົນມືດ ຫຼັງຈາກມາແຕ່ນາພີ່ນ້ອງເອີຍ ມາແຕ່ນາແລ້ວກະຈັດການໜໍ່ໄມ້ເນາະ ແລ້ວກະຈົນໄດ້ຄ່ຳ ຈັ່ງມານັ່ງໃຫ້ພີ່ນ້ອງຟັງ ຄືຂ້ອຍເວົ້າຫັ້ນແຫຼະ ຄືທີ່ຂ້ອຍຖ່າຍໄປຄລິບນັ້ນ ເພາະຂ້ອຍຍັງບໍ່ໄດ້ບອກວ່າ ອັນເປັນຫຍັງຄືເຮັດພິທີອັນນັ້ນຫັ້ນນະ ພິທີອັນນັ້ນກະຄືພິທີຂອງຄົນປ່ວຍເນາະ ຄືແມ່ຂ້ອຍນີ້ລາວຈະເປັນຫຼາຍໂລກຫັ້ນແຫຼະ ແຕ່ໄປຫາໝໍເອກະຊົນ ໂຕໃດວ່າດີ ໂຕໃດແພງໆ ກໍໄປມາເບິດແຫຼະພີ່ນ້ອງ ກໍຍັງຄືເກົ່າ ຖ້າວ່າເຈັບທ້ອງເຈັບໄສ້ຫຍັງວ່າໄປຫາ ແລ້ວກໍເບົາບາງທຸເລົາລົງ ກໍບໍ່ໄດ້ເຈັບໄດ້ປວດ ແຕ່ເລື່ອງນອນບໍ່ຫຼັບນີ້ ອະຫຼີອະຫຼໍພີ່ນ້ອງເອີຍ ແບບວ່າຫ້າມື້ຫົກມື້ລາວກໍບໍ່ໄດ້ນອນເລີຍ ຈັກງີບ ລາວຫາຢາກນອນ ມັນຫາຈັກເປັນຫຍັງມັນບໍ່ຫຼັບເດ້ ບໍ່ໄດ້ຄິດຫຼາຍໃດ ແຕ່ວ່າລາວວ່າລາວບໍ່ໄດ້ຄິດຫຍັງ ແຕ່ມັນກໍບໍ່ຫຼັບຫັ້ນນະ ມັນບໍ່ຫຼັບ ບໍ່ແມ່ນວ່າແຄ່ມື້ດຽວທີ່ນອນບໍ່ຫຼັບເດ້ທຸກຄົນ ມັນນອນບໍ່ຫຼັບຫຼາຍມື້ຕິດຕໍ່ກັນ ແລ້ວມັນກໍມີສາລະພັດສາລະເພ ເຂົ້າກໍບໍ່ກິນ ບໍ່ກິນຫຍັງເລີຍ ມັນບໍ່ຢາກຫຍັງເດ້ ແບບວ່າມັນບໍ່ຫຼັບຜິດປົກກະຕິ ຄືມີແນວຫຍັງສັກຢ່າງຫັ້ນນະ ເພາະວ່າຄົນປ່ວຍເນາະ ພີ່ນ້ອງ ກໍເຮັດທຸກວິທີທາງຫັ້ນແຫຼະ ແມ່ນວ່າຊິວ່າ ງົມງາຍຈົນບໍ່ໄດ້ໄປຫາໝໍ ຫາໝໍນີ້ກໍໄປຫາເດືອນເທົ່າໃດລູກ ວ່າຫັ້ນກໍທ່ຽວໄປໃສ່ຢາຢູ່ສະຫວັນນະເຂດ ໂຮງໝໍອັນສະຫວັນປັກກິ່ງ ໂຮງໝໍອັນຂອງເອກະຊົນຫັ້ນນະ ທີ່ເປັນອັນນ່າແພງໆຫັ້ນ ຢູ່ໃສກໍໄປຫາມາເບິດແຫຼະ ແຕ່ກໍເລື່ອງນອນບໍ່ຫຼັບນີ້ກໍຍັງຄືເກົ່າພີ່ນ້ອງ ຂະໜາດໝໍຍັງຍອມເນາະ ຂະໜາດໝໍຍັງຍອມ ຂະໜາດຢາທີ່ຫຍັງທີ່ເຂົາເຈົ້າຫັກກິນທີລະເຄິ່ງເມັດນະ ກໍຍັງເອົາບໍ່ຢູ່ ແບບວ່າກິນກ່ອມປະສາດໃຫ້ຫຼັບກໍຍັງບໍ່ຢູ່ ບັດນີ້ມັນຫຼາຍນະ ລາວແບບຄົນບໍ່ໄດ້ນອນ ແລ້ວເຂົ້າກໍບໍ່ຢາກເນາະ ບໍ່ໄດ້ນອນຕິດຕໍ່ກັນເຫິງ ກໍເລີຍແບບວ່າ ມັນກໍເມື່ອຍ ບໍ່ມີເຫື່ອມີແຮງນະພີ່ນ້ອງ ບັດນີ້ພໍ່ເພິ່ນກໍເລີຍໄປເບິ່ງອັນນັ້ນ ກໍວ່າໝໍດູໝໍເດົາກໍແມ່ນຫັ້ນແຫຼະເນາະ ເພາະວ່າໄປເບິ່ງ ເພິ່ນກໍຖາມວ່າ ເຮົາຍັງບໍ່ໄດ້ເວົ້າຫຍັງໃດ ເພິ່ນກໍຖາມວ່າ ມີດຸດໄຮ່ດຸດນາບໍ່ ມີເຮັດຫຍັງກັບໄຮ່ນາຕາກ້າບໍ່ ພໍ່ກໍເລີຍບອກວ່າມີ ເພາະວ່າຊຸມຂ້ອຍໃນບ່ອນທີ່ໄປເຮັດພິທີຫັ້ນເນາະ ຈະມີອັນປ້ານຄັນພາຍໃໝ່ຫັ້ນນະທຸກຄົນ ເລີ່ມແລກມັນນະ ມັນຂາດ ມັນລຸ ກໍຄືນ້ຳມັນລຸລົງຫ້ວຍ ຮູປະມານສ່ຳກຳປັ້ນ ອັດເທົ່າໃດກໍບໍ່ຢູ່ ອັດເທົ່າໃດກໍລຸຄືເກົ່າ ອັດເທົ່າໃດກໍລຸຄືເກົ່າ ພໍ່ກໍເລີຍເມື່ອຍ ອັດເລີຍປະ ບັດນີ້ມັນຮູໃຫຍ່ອອກ ໃຫຍ່ອອກ ມັນຂາດ ບັດນີ້ຂາດ ບັດນີ້ປະເຫິງ ພັດວ່າມັນເຈື່ອນເຂົ້າໄຮ່ນາຫັ້ນນະ ໄຮ່ນາບ່ອນໜອງ ມັນເຈື່ອນທະລຸເຂົ້າໄປເປັນໂຊກໄປເລື້ອຍໆ ກໍເລີຍໃຫ້ລົດເຂົາມາດັນ ຊ່ວງໜ້າແລ້ງຫັ້ນ ເຮັດໃຫ້ເຂົາມາປ້ານຄັນໃຫ້ໃໝ່ລົດເຂົານະ ກໍຫາວ່າອັນຜີໄຮ່ຜີນາເດ້ ວ່າບໍ່ຄອບບໍ່ບອກ ໄດ້ຄອບໄດ້ບອກບໍ່ ເຂົາເຈົ້າຖາມພໍ່ ພໍ່ກໍຄອບ ແຕ່ຫາກຄອບບໍ່ຖືກຈຸດເພິ່ນຫັ້ນນະ ວ່າຄອບບໍ່ຖືກຈຸດເພິ່ນ ເຂົາກໍເລີຍບອກມາວ່າໃຫ້ເຮັດແບບນັ້ນແບບນີ້ ຄືອັນພິທີເອີ້ນຂວັນກໍຄືໄປເອີ້ນບ່ອນຜີໄຮ່ຜີນາຈັບຂວັນໄວ້ແຫຼະ ຂວັນກໍຄືອັນຄົນເຮົາມັນຕ້ອງມີຂວັນເນາະ ຖ້າເກີດຄົນເຮົາຂວັນອ່ອນ ຫຼືວ່າຈິດກັບຂວັນບໍ່ຮູ້ອັນດຽວກັນບໍ່ ແຕ່ແຖວບ້ານເຮົາເອີ້ນຂວັນເນາະ ຂວັນອ່ອນວ່າ ເພິ່ນຈັບຂວັນໄວ້ວ່າ ຈັບຂວັນເຈົ້ານາໄວ້ ກໍຄືແມ່ຂອງຂ້ອຍ ເພາະວ່າອັນດຸດໄຮ່ດຸດນາບໍ່ຄອບບໍ່ບອກເພິ່ນວ່າ ໝໍອັນນັ້ນກໍເລີຍຖາມວ່າ ລາວເປັນໝໍເປົ່ານະ ໝໍເປົ່າໝໍດູຫຍັງແຫຼະ ໝໍກໍເລີຍຖາມວ່າ ແລ້ວເຈົ້າໄດ້ຄອບຫຼືບໍ່ ພໍ່ວ່າຄອບ ແຕ່ວ່າຄອບບໍ່ຖືກຈຸດເພິ່ນ ລາວວ່າ ເພິ່ນຢູ່ໝ່ອງນີ້ໝ່ອງນີ້ເດີ ມີອັນນັ້ນອັນນີ້ ກໍຄືເພິ່ນຕາເຫັນນັ້ນແຫຼະ ຊິມີຫົວໂພນຢູ່ສົ້ນຄັນພາຍ ກໍມີອີ່ຫຼີພີ່ນ້ອງ ເພິ່ນຊິຢູ່ໃນຫັ້ນແຫຼະ ວ່າຈັບຂວັນແມ່ໄວ້ວ່າ ຕັ້ງແຕ່ວ່າປ້ານຄັນພາຍນີ້ກໍ ເຮົາໄປເຮົາບໍ່ໄດ້ເວົ້າຫຍັງໃດ ລາວຖາມຂຶ້ນມາເລີຍວ່າມີເຮັດຫຍັງດຸດໄຮ່ດຸດນາໃໝ່ບໍ່ ພໍ່ກໍວ່າມີ ແລ້ວເວົ້າໄປມັນກໍຄືໆໄດ໋ພີ່ນ້ອງເອີຍ ອີກຢ່າງເຮົາເຈັບປ່ວຍອອດໆແອດໆເນາະ ເຮົາໂຮງໝໍກໍຊ່ອຍເຮົາບໍ່ໄດ້ສາລະພັດເລີຍ ເຮົາກໍຕ້ອງຫາວິທີທຸກວິທີທາງແຫຼະເນາະ ໃຜຊິວ່າງົມງາຍ ໃຜຊິວ່າຫຍັງກໍຕາມ ແຕ່ແຖວບ້ານຂ້ອຍກໍຍັງເຊື່ອເລື່ອງແບບນີ້ຢູ່ຫັ້ນນະ ເພາະວ່າຫຼາຍໆເຂດຫຼາຍໆຫຍັງກໍໄປຫາເພິ່ນ ເພິ່ນທ້ວງຄືຕາເຫັນຫັ້ນເດ້ພີ່ນ້ອງ ເພາະເຂົາເຈົ້າມາເຮັດຕາມເພິ່ນບອກ ກໍຄືວ່າໄຄຂຶ້ນຫັ້ນເດ້ ມັນກໍແບບນັ້ນ ເຮົາກໍຕ້ອງເພື່ອຄວາມສະບາຍໃຈ ເຮົາກໍເຮັດທຸກວິທີທາງແຫຼະ ທັງຫາແພດຫາໝໍຫຍັງແພງໆ ເຮົາກໍໄປຫາມາເບິດເດ້ພີ່ນ້ອງ ມັນກໍຍັງບໍ່ດີຂຶ້ນ ແບບວ່າລາວຍັງນອນບໍ່ຫຼັບຈັກດີ້ນະ ຄືຢາກໃຫ້ລາວນອນໄດ້ແດ່ຕອນນີ້ນະ ກໍເລີຍເຮັດວິທີນີ້ ກໍເລີຍເຮັດວິທີຄືພີ່ນ້ອງເຫັນຫັ້ນແຫຼະ ເພິ່ນເອີ້ນວ່າພິທີເອີ້ນຂວັນ ຄືເອີ້ນຂວັນຂອງແມ່ຂ້ອຍນີ້ ເພິ່ນວ່າຜີໄຮ່ຜີນານະ ຮ້າຍທີ່ບໍ່ໄດ້ບອກໄດ້ກ່າວ ເພິ່ນດຸດໄຮ່ດຸດນາຫັ້ນ ດຸດຫັ້ນຖົມທີ່ເພິ່ນ ເພິ່ນຢາກໃຫ້ເຮັດຫົວກະໄດນ້ອຍ ແລ້ວເຮັດເຮືອໃຫ້ເພິ່ນ ຫົວກະໄດກັບເຮືອກໍຄືຂ້ອຍຖ່າຍໃຫ້ທຸກຄົນໄດ້ເບິ່ງບ່ອນໄປເຮັດພິທີແຫຼະເນາະ ເຮັດເຮືອອັນໜຶ່ງຢູ່ໜອງ ຈອດຢູ່ບົນຫົວກະໄດ ໄຕ່ຂຶ້ນຄັນ ແລ້ວກໍລົງຄັນ ແລ້ວກໍຂ້າມລົງຫ້ວຍໄປຝັ່ງນັ້ນ ແລ້ວເຮັດເຮືອອີກອັນໜຶ່ງເນາະ ເຮືອກໍຊິເປັນເຮືອອັນກາບກ້ວຍເນາະ ແລ້ວກໍຫົວກະໄດກໍເຮົາເຮັດນ້ອຍໆ ເຮັດໃຫ້ຜີແຫຼະ ຄຳເວົ້າແລ້ວກໍໄດ້ ແລ້ວກໍໃຫ້ເອີ້ນຂວັນເອົາ ເອີ້ນຂວັນແມ່ ເອີ້ນຂວັນໄປ ເພາະວ່າເພິ່ນວ່າເພິ່ນຈັບຂວັນໄວ້ ເອົາໄມ້ຄ້ຳຕາໄວ້ຫັ້ນນະ ຄ້ຳຕາກໍເຮັດໃຫ້ເຮົາບໍ່ຫຼັບບໍ່ນອນແບບນີ້ຫັ້ນນະ ຢາກນອນແຕ່ນອນບໍ່ໄດ້ແບບນີ້ນະທຸກຄົນ ຄວາມເຊື່ອສ່ວນບຸກຄົນເດີອັນນີ້ພີ່ນ້ອງ ກໍເລີຍນີ້ແຫຼະ ພິທີໃນມື້ນີ້ນະ ກໍຄືໄດ້ຫ້າຄົນ ເພິ່ນໃຫ້ຫ້າຄົນ ຫຼາຍໆຄົນເຕີບ ກໍປະມານນີ້ແຫຼະເນາະ ໄປເຮັດພິທີ ຂອງໃນພິທີກໍມີຫຍັງແດ່ ກໍຄືຂ້ອຍຖ່າຍໃຫ້ທຸກຄົນໄດ້ເບິ່ງແຫຼະພີ່ນ້ອງ ມີຫຼາຍຢ່າງຢູ່ ແຕ່ວ່າຂະໜົມຂະເໜັມມັນກໍຢູ່ທາງລຸ່ມ ມັນຈະບໍ່ເຫັນເບິດເນາະ ໄຂ່ຕົ້ມໄກ່ຫຍັງ ຜ້າພັນຄໍຕໍ່ແຂນ ຜ້າສີ ຜ້າຂາວຫຍັງ ສິ້ນຜືນແພວາ ຂັນຫ້າເນາະ ເຫຼົ້ານ້ຳ ຂອງຢູ່ຂອງກິນຫັ້ນແຫຼະທຸກຄົນເອີຍ ກໍປະມານນີ້ແຫຼະເນາະ ເອີ້ນຂວັນເພິ່ນ ແບບວ່າຖ້ານອນໄດ້ແດ່ ດີເຊົາແລ້ວກໍຈັ່ງ ດີເຊົາແລ້ວຈັ່ງໄປແກ້ເພິ່ນຫັ້ນນະ ແກ້ດ້ວຍໄກ່ຕົ້ມຄືເກົ່າ ແຕ່ຖາມວ່າຄົນມີໂລກຫຼາຍ ກໍຄືແມ່ຂ້ອຍກໍບໍ່ໄດ້ຫວັງວ່າໃຫ້ດີເບິດໂລກ ແຕ່ໝາຍເຖິງໃຫ້ລາວນອນໄດ້ແດ່ຫັ້ນນະ ແຕ່ໂລກອື່ນມັນບໍ່ກ່ຽວ ເຮົາກໍເຂົ້າໃຈຢູ່ເນາະ ບາງຄົນຊິວ່າ ໂອ້ຍ ງົມງາຍ ຄືບໍ່ພາໄປຫາໝໍ ທີ່ຈິງໝໍກໍຫາ ແພງປານໃດກໍຫາແລ້ວ ໝໍຫາບ່ອນໃດມັນດີ ບ່ອນໃດມັນແພງກໍໄປຫາມາເບິດແລ້ວ ແຕ່ໝໍກໍຍັງຊ່ອຍຫຍັງບໍ່ໄດ້ ວ່າເປັນຫຍັງຄືບໍ່ຫຼັບກະດອກກະເດຍ ຢາທຸກຊະນິດກໍ ໂອ້ຍ ບໍ່ຈັກຫຍັງອີກຢ່າງ ພີ່ນ້ອງເອີຍ ກໍປະມານນີ້ແຫຼະເນາະ ພິທີອັນເອີ້ນຂວັນ ຄືເອີ້ນຂວັນຂອງແມ່ຂ້ອຍນີ້ແຫຼະ ກໍເພື່ອຄວາມສະບາຍໃຈ ກໍເຮັດອັນໃດມັນຊິພໍນອນຫຼັບນີ້ ກໍເຮັດທຸກວິທີທາງແຫຼະທຸກຄົນເອີຍ ຄວບຄູ່ກັບອັນການກິນຢອກກິນຢາໄປເນາະ ຢານີ້ລະຈົນເບື່ອຢານະ ຢານະ ກິນເທື່ອໜຶ່ງບັກຫຼາຍໜຶ່ງ ໂອ້ຍ ເຂົ້າກໍບໍ່ຢາກ ພີ່ນ້ອງເອີຍ ນອນກໍບໍ່ຫຼັບ ກໍປະມານນີ້ເນາະ ພິທີແຖວບ້ານເຮົາເນາະ ຖ້າວ່າຜູ້ໃດເປັນອີ່ຫຍັງ ບໍ່ຊ່ວງບໍ່ເຊົາ ຫຼືວ່າເຮັດອີ່ຫຍັງກໍຍັງຄືເກົ່າ ຄືບໍ່ມີຜົນປະໂຫຍດຫຍັງ ໄປຫາໝົງຫາໝໍ ເຂົາໄປເບິ່ງນັ້ນ ເຂົາໄປເບິ່ງນີ້ ບາງຄົນກໍເພິ່ນທ້ວງ ຄືແມ່ນຄວາມເພິ່ນທ້ວງ ຄືຕາເຫັນຫັ້ນນະທຸກຄົນ. ກໍປະມານນີ້ແຫຼະເດີພີ່ນ້ອງ ໄປແລ້ວຄລິບນີ້ກໍໄດ້ ບາງຄົນກໍເຂົ້າໃຈຢູ່ບໍ່ພີ່ນ້ອງເນາະ ເວົ້າກັບໜ້າກັບຫຼັງໄປແລ້ວເດີ. ຄລິບນີ້ສະບາຍດີເດີພີ່ນ້ອງ.